ເປີດຄລິບເປີດພາບອອກມາພີ່ນ້ອງ ມື້ນີ້ມານາພໍ່ຕູ້ໃຫຍ່ພີ່ນ້ອງເອີຍ ມື້ນີ້ມາລຳນາຊ່ອຍພໍ່ຕູ້. ກາບທັກທາຍສະບາຍດີ ແລະ ສະຫວັດດີເດີເນາະພີ່ນ້ອງເນາະ ຍາມບ່າຍໆ ແມ່ນ້ອງວິໄປມື້ເຊົ້ານີ້ຂຶ້ນໄປຫາເຫັດພີ່ນ້ອງເອີຍ ເອົານ້ອງວິວຕີມາປະໄວ້ຢູ່ນາປ້ານີ້ ແລ້ວກະມາບັດນີ້ ມາກິນເຂົ້າກິນນ້ຳແລ້ວກໍແມ່ນລົງມາລອບບ່າຍລອບແລງບັດ ວ່າຊິເມືອກໍບໍ່ປ່ອຍໃຫ້ເມືອ ເພິ່ນໃຫ້ຢູ່ຊ່ອຍເພິ່ນ. ປ້າ ກ້າເພິ່ນງາມມາດີ ຕົວເອງທັນໄດ້ລຳກະເນາະ ເພື່ອໄດ້ລຳຂອງຕົວເອງກະເມື່ອຍກ່ອນແດ່. ອັນນີ້ມາຮັບຈ້າງ ໄດ້ເທົ່າໃດແລ້ວ ໄດ້ເທົ່າໃດແລ້ວ ຮັບຈ້າງນະຮະ ໄດ້ຄົນລະ ເຟສີ່ຫ້າຊອງບໍ່ ດຽວວ່າ ພໍໄດ້ອັດຢູ່ຈັກປ່ອງນະ ພໍໄດ້ອັດຢູ່ຈັກປ່ອງ. ວ້າ ງາມແທ້ນີ້ ຖົ່ວກ້າ ຖ້ວມຄົນໄປສັ່ງເບິ່ງເຫັດກະປຸຢູ່. ອໍ ເນາະ ຄືວ່າກັນຫາມໂຕະໄປພຸ້ນນະ. ໂອ້ຍ ຂ້ອຍຫາງລົງມາ ຂ້ອຍຊິລົງໄປລຳດອກ ຂ້ອຍໄປ ໃກ້ຊິຮອດເດ້. ຊຸມປ້າເພິ່ນມາແຕ່ເຊົ້າພຸ້ນ ຊຸມປ້າເພິ່ນນະ ອີກສາມມັດອັນ ນີ້ ເຮົາຊິຜ່ອຍແທ້ນີ້ ທີໆນີ້ ຄ່ອຍ ຄ່ອຍກໍລອງເບິ່ງ. ຂ້ອຍຊິລົງລຳຂ້ອຍນະ ມັດລະເທົ່າໃດຊິເຈົ້າຈ້າງນີ້ນະ? ມັດລະ 2000 ກີບ. ປ້າ ເພິ່ນຊິໄດ້ເງິນ 2000 ກີບກັບພີ່ນ້ອງເອີຍ ພຸ້ນນະ ມັດກ້າແຕ່ລະມັດກໍຄືກັນກັບຄົນໂລດເນາະ. ທຳແບບນີ້ນະ ເຂົາຊິເລືອກຄົນແບບຊີ້ຢູ່ ຈ້າງກະ ຕ້ອງເບິ່ງຫຸ່ນ ຕ້ອງເບິ່ງຫຸ່ນ ເອົາແບບເບິ່ງຫຸ່ນ. ຮະ? ເອົາຄົນສານອາຫານ ສານອາຫານບໍ່? ບໍ່ເອົາຄົນຂາດສານອາຫານນະ ຂາດສານອາຫານກໍຊິຈັດໄປ. ບໍ່ເອົາ ຕ້ອງເອົາຄົນແບບຄືຄົນໂລດນະ ເອົາມັດກ້າແບບຄົນເລີຍ ອຸດົມສົມບູນ. ກໍບໍ່ໄດ້ຂາດສານອາຫານນະ. ເຈົ້າເຫັນບໍ່ນະ? ເຫັນຫຍັງ? ໂອ້ ໝາກພ້າວ. ນ້ຳບໍລິສຸດ ນ້ຳບໍລິສຸດກໍຂຶ້ນເອົາບໍ່ໄດ້ເຮີ້ຍ. ເກີດມາເອງຢາກໄດ້ເນາະ. ຢ່າ ແນວນັ້ນນີ້ບໍ່ຕ້ອງຫາແນມ ມັນຂຶ້ນບໍ່ໄດ້ລະ. ເອີ ຄັກອີ່ຫຼີເນາະເຮີ້ຍເນາະ. ເບິ່ງຫາ ມາໄທຫາເຫັດ ຂາກ້ອງກໍບໍ່ໄດ້ເອົາມານຳ ພຸ້ນແຫຼະ ມື້ອື່ນຊິມາໃໝ່. ມື້ນີ້ມາເຊີບໆເບິ່ງກ່ອນ ມື້ນີ້ມາລອງຊິມເບິ່ງກ່ອນ ຖ້າມັນຍາກກໍມື້ອື່ນກໍຊິບໍ່ເຫັນໜ້າເດ້ ຖ້າມັນຜ່ອຍກໍມື້ອື່ນກໍມາອີກ. ຜ່ອຍບໍ່? ແຕ່ວ່າຮາກມັນຢາກນັ້ນຢູ່ເນາະເນາະ. ເຕະຍາກເດ້ ເຕະຍາກບໍ່? ໄປລົງກ່ອນເດີ ລົງກຳລັງເດີ ລົງໄປລຳກ່ອນ. ໂອ້ ຄົນ ເອົ້າ ຄືຍັງ ຄືເຫັນຜູ້ດຽວບັດນີ້ເຮີ້ຍ. ເອີ ໄຮ່ນາເພິ່ນກໍໃຫຍ່ອີ່ຫຼີເດ້ ເອີງເຕີງບັກໃຫຍ່ ນາອັນບົງນາທາມພີ່ນ້ອງເອີຍ. ຕິແຕ່ອັນນັ້ນ ຕິແຕ່ຝົນ ຝົນມາ ຝົນຕົກລົງມາແລ້ວແມ່ນມີນ້ຳໂລດ. ມືດຟ້າມືດຝົນເມື່ອຄືນນີ້ ປາດ ລາວໂດດກັ້ນໃຈຢູ່ແຫຼະ ລາວຢ້ານຝົນຕົກ. ຂອງແມ່ນ້ອງວິນັ້ນກຳລັງໄດ້ຂໍ້ມືໜຶ່ງພີ່ນ້ອງເອີຍ ກ້ານະ ປະມານອີກ 2 ທິດ ປະມານອີກ 2 ທິດພຸ້ນແຫຼະຊິໄດ້ລຳ. ແຕ່ກະບໍ່ໄດ້ຢູ່ຊື່ດອກ ດຽວລົງໄປຫາສາມຫາຫຍັງໜ້າບ້ານຫັ້ນແຫຼະ. ມື້ນີ້ມາທາງນີ້ກ່ອນ ມື້ນີ້ມາຫາຊ່ອຍທາງນາປ້ານາພໍ່ຕູ້ກ່ອນ ເພາະວ່າຢາກຊ່ອຍອັນນາ ອັນນາບົງເພິ່ນໃຫ້ມັນວິດເນາະພີ່ນ້ອງ ເພາະວ່າມັນ ຖ້າວ່າມັນຝົນຫຶ້ມນີ້ຄືຕ້ອງໄດ້ໂຈະພຸ້ນແຫຼະນີ້. ຫັ້ນກະຂະໜາດລາວຕັດອອກວ່າດຽວໜຶ່ງກໍຍັງຊິຖ້ວມໄດ໋ຫະ. ກວ່າຊິຮອດບ່ອນລຳກະເຕີບໜຶ່ງ. ເພິ່ນເຮັດໜອງ ເພິ່ນເຮັດໜອງປາຢູ່ທົ່ງນາ ຢູ່ກາງໄຮ່ນາພີ່ນ້ອງ. ເຮັດໜອງປາທີ່ແມ່ນ້ອງວິມາດູດກັບນ້ອງວິວຕີຕອນນັ້ນແຫຼະພີ່ນ້ອງ. ເພິ່ນດູດກໍໜ້າຈະພຸ້ນແຫຼະ ເດືອນມົກກະລາ ເດືອນກຸມພາພຸ້ນແຫຼະ. ປາ ລົງມານຳຊ່າງອັນນີ້. ໂອ້ຍ ນ້ອງໝາລົງມານຳ ຄືບໍ່ຢູ່ນຳບິວຕີ້ພຸ້ນ. ອຶບ ໂອ້ຍ ເພື່ອຮອດພີ້ກໍເມື່ອຍກ່ອນແຫຼະ. ພໍບໍ່ ກ້າປານນີ້ບໍ່? ມາ ລົງມານຳບໍ່ພໍ ມາຫາຢຽບກ້າເພິ່ນອີກ ຢຽບກົກເຂົ້າເພິ່ນອີກ. ເອີຍ ເພິ່ນຊິໄລ່ອັນຫົວໜ້າເພິ່ນຕົກງານບັດນີ້ແຫຼະ. ຈັກໜ້ອຍຊິວ່າ ບໍ່ຕ້ອງມາເດີ ມື້ອື່ນນັ້ນເດີ ບໍ່ໄດ້ຫາ ໝາເຈົ້າມາຢຽບກົກເຂົ້າຂ້ອຍ ບໍ່ແຫຼະ. ຮະ ຂະໜາດດີແລ້ວຂ້ອຍມື້ນີ້ນະ ຫອບລູກຫອບເຕົ້າມາອີກດອກ. ອຸ້ມລູກຜູກໝາມາດີແຫຼະ ເພື່ອຊິໄດ້ເງິນເພິ່ນເດ້. ຄວາມຮ້ອນ ຕ້ອງເວົ້າເຖິງ ຄືແມ່ນຍາມໄຮ່ຍາມນາ. ອັນມື້ວານນີ້ບໍ່ແມ່ນໄຫ້ຢູ່ຈັກວານນີ້ ຍົກມືຕະກ້ອຕະກ້ອຈັກວານນີ້ ຍົກມືເປັນຫອນຈັກວານນີ້ນະ. ເຮັດໜ້າແລດ ເຮັດວ່າແມ່ນຍາມໄຮ່ຍາມນາ ບັດເຫັນມືວານນີ້ໂດດ ຍົກມືເປັນຫອນກະລໍກະແດ່ເຈົ້າ. ໄຕເດ້ ຄືເທິງຟ້າມັນຊິໂຍດລົງມານີ້ ມື້ວານນີ້. ອ້າ ຂະໜາດໄດ້ຮອງພື້ນບໍ່ນີ້? ຮອງຢູ່ຕິ ສອງຖ້ວຍບໍ່? ເນາະ ໃສ່ຫຍັງຕິ ສອງຖ້ວຍ ສອງຖ້ວຍ ແບບວ່າທຳຊິເວົ້າຄົນກະລົງໂກນແຂ້ວແມງເບິດໄດ້ ກິນຫຍັງກະ ຢ່າວ່າຢາກໃສ່ຫຼາຍວ່າບໍ່ມີເງິນຊື້ປຸຍ ປຸຍສອງສອບໃຫ້ມັນແລ້ວໝົດ. ປຸຍກະສອບລະພັນກວ່າແລ້ວເນາະ ແພງແລ້ວ. ຂ້ອຍກະຍັງຄືເຈົ້າເວົ້າຫັ້ນແຫຼະ ຍອມ ຍອມໃສ່ ຍອມໃສ່. ບໍ່ມີແລ້ວ ໃຜຊິຊ່ອຍກະ ໃຈດີຊ່ອຍກະ ມີແຕ່ພຸ້ນແຫຼະ ລຸງອັນນັ້ນພຸ້ນແຫຼະ ໄປຫາເຊັນເອົາບໍ່? ໂອ້ຍເນາະ ອຸກໃຈນຳໂລດໂຕນີ້ນະ. ໂອ້ຍເນາະ ກົກເຂົ້າເພິ່ນນີ້ນະ ເປັນແຕ່ເອົາໄດ້ນີ້. ຫາລອງລະຫາລຳເບິ່ງກ່ອນບາດນີ້ ພີ່ນ້ອງເອີຍ ລອງເບິ່ງພຸ້ນແຫຼະ ຈັກຊິໄດ້ຈັກມັດແດ່ມື້ນີ້ ດຽວ ບໍ່ແລ້ວຈັ່ງຄ່ອຍເບິ່ງຜົນສະຫຼຸບກັນ ແລງໆພຸ້ນແຫຼະ. ເຮັດແບບເໝົາແບບລາຍວັນຢູ່ຫາເຮີ້ຍ. ທຳລາຍວັນຊິ ແບບເໝົາຊິ ຫັ້ນໃດ ສະເໝີເລີຍ. ຂ້ອຍຊິບໍ່ຮັບເຈົ້ານີ້ເດີ ເບິ່ງເດີ ພຸ້ນ ຂ້ອຍຊິບໍ່ຮັບຕົວນີ້ແຫຼະ. ຊິລະເປັນໜ້າແມ່ນ້ອງນິວກະ ເປັນໜ້າແມ່ນ້ອງນິວກະ ເຂົາບອກວ່າ ໂອ້ຍ ກູຊິໄລ່ລູກພີ່ມຶງອອກກໍຍ້ອນແບບຊີ້ແລ້ວ ເຂົາວ່າ. ແມ່ນຫັ້ນແຫຼະ. ເຂົາວ່າ ໂອ້ຍ ບອກວ່າຢູ່ຊື່ໆ ດຽວແມ່ຕົກງານລູກ ໄປຂຶ້ນ ຂຶ້ນ ບໍ່ໄຫວ ບໍ່ໄຫວເນາະ. ມາ ນ້ຳນີ້ຄູ່ໄຮ່ຄູ່ຄັນດີ ນ້ຳນີ້ເນາະ. ມັດກ້າກະ ປ້າດ ເຈົ້າຫຼົກເອງບໍ່ ຄືຄົນງານເຈົ້າຫຼົກໃຫ້ນີ້? ເຂົາກະເຮັດມັດໃຫຍ່ຢູ່ເນາະ ທຳມະດາຢູ່ ເພາະວ່າຄົນງານມີແຕ່ຄົນອຸດົມສົມບູນເດ້ ບໍ່ໄດ້ຂາດສານອາຫານຄືອັນປ້າຄີນເບາະ. ດຽວເພິ່ນຈະລົງມານຳຫຼັງເພິ່ນວ່າ. ຈັກ ດຽວພຸ້ນແຫຼະເນາະ ດຽວລຸ້ນໆກັນ ຕອນແລງໆ ພີ່ນ້ອງເອີຍ ບາດຊິໄດ້ຈັກມັດ ມັດລະ 2,000 ກີບ ຈັກຢືນເວົ້າຢູ່ແບບຊີ້ກໍຄືຊິນານໄດ້ຢູ່ແຫຼະ. ບໍ່ໄຫວ ບໍ່ໄຫວ ພີ່ນ້ອງເອີຍ ມານັ່ງເຊົາເມື່ອຍ. ຊິວັນພະຫັດກະໄດ້ດຳເດ້ ຫາຊິເລີ່ມດຳ ວ່າ ວ່າຮ້ອນຄັກຮ້ອນແນ່ເນາະ ເບິ່ງໃນເທິງຟ້ານະ ດຳແລງກະວ່ານແຕ່ເກົ່າ ທ້ອງຟ້ານະໂລ່ງໂຈ້ງຢູ່ ຈົນບໍ່ມີຮອດງີກເລີຍ. ມານັ່ງເຊົາເມື່ອຍຢູ່ຮົ່ມຂາມ ມັນນີ້ກິນອີກ ເອົາຂຶ້ນມາຊິແບບເປັນດອກຮ້ອນເບິດເນາະ. ນ້ຳນັ້ນຮ້ອນແຮງ ນ້ຳນະພີ່ນ້ອງເອີຍ ຕົ້ມໄຂ່ກໍສຸກ ລວກອັນຊົງກາເຟກໍແຕກ ນ້ຳນະ ມັນເມື່ອຍນຳແດດນີ້ແຫຼະ. ເອົາກາເຟມາເອີຍ. ເອົາກາເຟລົງມາຊົງກິນຢູ່ນົມເຮີບໍ່? ຢ່າເວົ້າເນາະ. ໂອ້ຍ ກະດຽວ ມາກິນຕອນນີ້ ເບິ່ງແດ່ ນອກອີຫຍັງ ປ້ຳຫົວໃຈບໍ່ໄດ້ດອກເຕີຍ. ເອີ ປ້ຳຫົວໃຈ. ແມ່ນ. ເຂົາຊິວ່າແນມມາຫາຄົນງານເທົ່ານັ້ນ ບໍ່ຊັ້ນລະ ກິນສະຫຼາບຢູ່ຫ້ອງເຂົາ. ໂອ້ຍ ນັ່ງຖ້າພຸ້ນນະ ເພິ່ນກຳລັງໄຖຢູ່ພຸ້ນນະ ຍັງໄຖຢູ່. ອີແທ້ແມ່ນປະໄວ້ບຸ້ງປຶ້ງຢູ່ຕິ. ແມ່ນປົບຕາຍຕິ. ເອີ ປົບຮ້ອນ ຫາກຳລັງດຳໄດ້ຜູ້ລະ ກູມັນຍັງລົງນ້ຳບໍ່ໄດ້ 9 ມັດ 10 ມັດ. ຮ້ອນນະ ໄປຢູ່ເທິງ. ອີປູກໍຍັງທົນບໍ່ໄຫວເນາະ. ໂອ້ ນ້ຳເພິ່ນເວິນ ຊ່ວງນີ້ບໍ່ຕ້ອງຫາໃສ່ຄຣີມຫຍັງເດີ ປະຢັດເງິນໄປຊ່ວງນີ້ ຊ່ວງນີ້ຊ່ວງໜ້ານາ ຕິ ໃສ່ຄຣີມຫຍັງກໍບໍ່ຂາວ. ຊິໃສ່ຫຍັງ ເຈົ້າເບິ່ງແດ່ນະ ບໍ່ໃຫ້ເວົ້າ ງຸ່ນມີກຈັ່ງພໍ ທັງຜ້າມັນຈັ່ງບໍ່ມີ ມັນຂຶ້ນມາຢູ່ໜ້າເຮົາເບິດເດ້. ມັນລົງມາຢູ່ໜ້າເຮົາເບິດເດ້ ງຸ່ນມີກນັ້ນ ທັງພໍຈັ່ງຢູ່ເທິງຟ້າບໍ່ມີ ພີ່ນ້ອງເອີຍ. ເຂົາແນມມານີ້ພໍແລ້ວ ຈັ່ງບໍ່ຮອດແລ້ວ ຊິໝວກກັນ ນັອກ. ເອົ້າ ແມ່ກໍປີ້ວ່າ ສຳໝວກກັນນັອກນີ້ລົງໄປ ຕ່າງລະ ຕ່າງແລ້ວ ໝວກກັນນັອກ ໃສ່ໝວກກັນນັອກລົງນີ້ ເພາະວ່າ ຊ່ວງຄົນຂັບລົດເຮົາໃສ່ກັນນັອກໄຖນາ. ເທື່ອລາວໃສ່ລົງມາກົ້ມໄດ້ວ່າ ຄໍລາວບໍ່ຫັກບໍ່ວ່າ. ກົ້ມແທ້ນະ. ໂອ້ຍ ລາວໃສ່ມາກົ້ມ ເນາະ ເນາະ. ຈ້ຳບໍ່ກົ້ມໄດ້ມັນ ໄຖບໍ່. ນ້ຳກໍພໍດີລຳເນາະ ແຕ່ລະໄຮ່ກໍປາໂທ້ ໝູ່ບາງຄົນເຂົາກໍດື່ມ ຢ້ານວ່າອັນ ຢ້ານນ້ຳເບິດເນາະ ສ່ວນວ່ານາທົ່ງນີ້ນະດື່ມ ຢ້ານຝົນລົງ ພີ່ນ້ອງເອີຍ ບໍ່ໄດ້ຢ້ານຄຳວ່ານ້ຳບົກ ຈົນຮອດໄອ້ເດືອນຫຍັງ ເດືອນ 5 ບໍ່ ເດືອນ 4 ເດືອນ 3 ເດືອນ 4 ພຸ້ນ ຈັ່ງຊິເຫັນນາທົ່ງນີ້ນ້ຳແຫ້ງນ້ຳບົກນະ. ສ່ຳມີນ້ຳຈັ່ງຊີ້ແລ້ວນັ້ນ ບໍ່ຕ້ອງຄິດກໍໄດ້ວ່າມັນຊິບົກ. ແມ່ນວ່າແຕກເຫີບນຳໝ່ອງອື່ນ ມີໝ່ອງຢູ່ຕິ. ບໍ່ມີບ່ອນຢູ່ ຂະໜາດຕິ. ປີມັນກໍລົງຢູ່ນີ້ກໍໄດ້ ລົງໝ່ອງນີ້ນະ ຢ່າຕັດສັ້ນ. ມີໝາກຫອຍຄັນບໍ່ເນາະເຮີ້ຍ? ດຳຍາກເລີຍເນາະ. ແມ່ນ ແຖວນີ້ເຈົ້າຕ້ອງສຸຍອອກແລ້ວພໍ. ຢ່າຕັດຍາວຫຼາຍແມ່ເອີຍ. ຕັດອອກຫຼາຍເນາະ ເບິ່ງແດ່ ມັນແຖວນີ້ມັນໂລ່ມເດ້ ເຮົາຊິເນາະ ມັນດຳເລີຍ ມັນກະ ຍາກແລ້ວ ຊິປັກລົງຫຼາຍພັດດິບ ເນາະ ປັກລົງຫຼາຍພັດດິບ. ສຸຍອອກເລັກນ້ອຍ. ອີງວ່າຢູ່ຫາຍໃຈສາມເທື່ອຍັງບໍ່ຮອດທ້ອງວ່າຢູ່ ຄວາມຮ້ອນຂອງມັນ. ເອີ ໂລະຜູ້ ມັນໂລດອອກ ນີ້ກໍໄດ້ດຳນາແດງນະໝໍນີ້ກໍໄດ້ ໄປເບິດຕົວຕົວ ເນາະ ຜູ້ໃຫຍ່ນາຫຼາຍເນາະ ພີ່ໆ ເຮັດນຳບໍ່ໄດ້. ຂະໜາດບໍ່ປິດນີ້ກໍຍັງຫາຍໃຈຜືດແລ້ວນີ້. ໂອ້ຍ ປິດບໍ່ໄດ້ ເຮົາບໍ່ເຄີຍປິດນະ ປິດໜ້າປິດຕານີ້ປິດບໍ່ໄດ້ເນາະ ມັນຮ້ອນແຮງ. ຫູດັງມັນນ້ອຍ. ເຮົາຫູດັງນ້ອຍບໍ່? ເອີ ຕ້ອງໄປເສີມຊັ້ນເນາະ. ໝາກຂາມນ້ອຍກໍບໍ່ມີເນາະເຮີ້ຍ. ຕຳກິນກັບຜັກກະແຍງ ໃສ່ກະປູນ້ອຍ ແຊບຄັກຂະໜາດ. ຂອງເຈົ້າມີເນັດບໍ່ ສາວແກ້ວ? ເນັດບໍ່? ບໍ່ມີໄດ໋ເນັດນະ ມາອັດໄດ້ເມື່ອລົງຢູ່ເຮືອນພຸ້ນແຫຼະ ມັນເນັດ. ຄັນວ່າມີເນັດ ຍັງວ່າຊິໂທບອກລູກບໍ່ມາແທ້. ບໍ່ ບໍ່ມີເນັດ ເນັດບໍ່ມີ ຂ້ອຍບໍ່ໄດ້ເຕີມຮອດເງິນຂ້ອຍນະ. ຜູ້ໃດບໍ່ແລງ ຜູ້ໃດຂ້ອຍຖ່າຍຄລິບກໍຂ້ອຍໄວ້ເມື່ອລົງເມື່ອແລງຕິ. ໄປໆ ມັນເກີນໄປແລ້ວ ທຳງານຊົ່ວໂມງໜຶ່ງ ມານັ່ງ 2 ຊົ່ວໂມງໄປ. 3 ຊົ່ວໂມງກໍເປັນໄດ້. ບັດລົງມາລຳເດີມຶງເອີຍ ດິນດາດຂະດາດຂະດາດ ສາດວ່າຕິ. ເອີ ພາກັນມານັ່ງຊົນຮົ່ມຢູ່. ໄປກະລົງມາ ເວົ້າແຕ່ແມ່ກ່ອນ ມັນແນ່. ທຳແບບເມົາແບບວັນ ພີ່ນ້ອງເອີຍ ລົງມາລຸຍງານຕໍ່ອີກ ຮ້ອນໆ. ຍາຍນີ້ເອົາລາຍວັນບໍ່ ຄືລາຍເມົານີ້ຮະ? ວັນ ລາຍວັນ ເກັບໄວ້ດີເດີ ອັນວ່າ ເຊັກໄປຂຶ້ນເງິນນະ ກໍຊິບໍ່ໄດ້ນັ້ນ ຫັ້ນ ລັກເຮຍເລີຍ. ເກັບໄວ້ດີແມ່ ເຊັກໄປຍື່ນເງິນບໍ່ມີນີ້ ເພິ່ນບໍ່ໃຫ້ເດີ. ເຈົ້າເວົ້າວ່າລາຍວັນ. ເອີ ເອົາ ເພິ່ນຢ້ານເຮົາລັກເກັບເອົາເດ້. ລົງມາລຸຍຕໍ່ອີກ ພີ່ນ້ອງເອີຍ ຈັກພຸ້ນແຫຼະ ຖ້າລຸ້ນກັນບັດຄ່ຳໆພຸ້ນແຫຼະ. ໂອ້ ນານີ້ມັນແບບມັນໂລ່ມໄດ໋ ກໍຊິເມື່ອຍ ຍ່າງເພື່ອຊິຮອດນີ້ມັນໂລ່ມ. ຂ້ອຍອອນຊອນທ້ອງຟ້າເດ້ເນາະ ງາມອີ່ຫຼີດອກ ສີທະເລ. ເຮັດໄຮ່ເຮັດນາພີ່ນ້ອງເອີຍ ລູກຊາວໄຮ່ຊາວນາ. ຫຼັງສູ່ຟ້າ ໜ້າສູ່ດິນບໍ່ເຮີ້ຍ. ອັນນີ້ຈັກຊິວ່າສູ້ຫຍັງເນາະ ສູ້ແດດອັນນີ້ ສູ້ທັງແດດ ສູ້ທັງນ້ຳ ມາແບບໃດຮັບເອົາໝົດເລີຍ ມາແບບໃດສູ້ໄດ້ຕະຫຼອດເນາະ. ສູ້ໆ. ເຮັດລາຍວັນນີ້ ກູຈະລອງມາໄດ້ທີ່ໂຈ້ຍ. ຮະ ລາຍວັນໄດ້ທີ່ໂຈ້ຍ ລາຍເໝົາຊະດອກ. ມາ ດຽວເຈົ້າຖ້າເບິ່ງຂ້ອຍເຮັດ ຊິເຮັດໃຫ້ເບິ່ງ. ຄ່ອຍຄ່ຳຍາມແລງແຫຼະ ປ້າລຸງເອີຍ ມາລຳນາໃຫ້ປ້າລຸງເບິ່ງກ່ອນບັດນີ້ເນາະ. ໂອ້ ຮ້ອນແຮງອີ່ຫຼີ. ອົດໆ ກໍຊິຮອດຍາມເດິກແລ້ວ. ດີລໍເດ້ ຮ້ອນ ເຈັບຫົວມຸບ. ໄດ້ແລ້ວບໍ່ ຄ່າແພມເພີດລູກນະ? ຄ່າແພມເພີດລູກນະ ຫາງໄດ້ 30 ມັດ ຫາງໄດ້ 30 ມັດ ມັດລະ 2000. ນີ້ ເຈົ້າກໍ ເປັນເທົ່າໃດເຮີ້ຍບາດນີ້ 10 ມັດກໍ 5000. ອ້າວ ກໍ 60000 ເນາະ. ເອີ ບາດນີ້ຄ່າກາເຟແມ່ບາດນີ້ ກາເຟແມ່ບາດ ຄ່າເບຍຜົວອີກ ອະກຸຍ ນ້ອງອື່ນມາອີກເດີ ມື້ອື່ນນີ້ເດີ. ເອົາ ໂຕໃຜໂຕມັນພຸ້ນນະ. ເອົ້າ ຫາເພື່ອລູກເພື່ອຜົວເນາະ ເຮັດໄດ້ຊັ້ນ. ໂຕມັນແຫຼະ ຄູ່ມື້ນີ້ ໄອ້ລຳນາເໝົາ ພີ່ນ້ອງເອີຍ ລຳນາເໝົາ ລູກຄ້າກໍເໝົາ ລຳນາກໍເໝົາ ຄູ່ມື້ນີ້ ເພິ່ນບໍ່ຈ້າງລາຍວັນແລ້ວ ເພິ່ນວ່າຢ້ານມານັ່ງຄັນນາ ເພິ່ນວ່າ ເພິ່ນບໍ່ຈ້າງເນາະ ໄອ້ໄດ້ຮັບຈ້າງລາຍວັນກໍຊິເຮັດລາຍວັນພຸ້ນແຫຼະ ພໍໄດ້ໄປນັ່ງເຝົ້າຄັນນາໃຫ້ເພິ່ນແດ່. ເອີ ເຂົາບໍ່ຈ້າງມານັ່ງເຝົ້າຄັນນາເດ້ລຸ້ນນີ້ນະ ລາກລາວມາຂີ້ຕົມຢ່າງດຽວເດ້ເຈົ້າ. ບໍ່ກ້າແລ້ວບາດນີ້ ເຮັດໄປຊີ້ແຫຼະ ໃຫ້ແລ້ວບາດນີ້ ມັນແດດອ່ອນແດ່ເລີຍ ມັນຕ້ອງຜ່ານ ຫົວໃຈຊິຂາດ. ບອກວ່າທຳຖິ້ມໄຂ່ລົງມາ ຢ້ານສຸກຢູ່. ໂອ້ ລຳໄວ້ເນາະ ສຸກ້ຽວນີ້ເນາະ ສົມລາວເວົ້າວ່າສຸກ້ຽວມານີ້ ໄຖນາຕໍ່ອີກໂລດ ວ່າແມ່ນຄວາມ ສະມາແຕ່ເຊົ້ານີ້ ເຄິ່ງໃນງານລົດໄຖນີ້ ເຮີ້ຍ ນີ້. ອ້າວ ໄປເຫັນວ່າລາວມາກະໄຖເຊື້ອລະຈົນຄ່ຳແລ້ວ ຍັງບໍ່ແລ້ວຢູ່ນະ. ໂຕແລ່ນເຂົ້າຮົ່ມເລື້ອຍເຮີ້ຍ. ເນາະ ມັນຮ້ອນ. ເຊົ່າເຕັນມາໃຫ້ເດີ. ແຕ່ເງິນຈ້າງເຈົ້າກໍຍັງບໍ່ມີເດ້ ຊິໃຫ້ເຊົ່າເຕັນອີກ. ໂອ້ຍ ເງິນຈ້າງກໍຍັງບໍ່ມີ ຈະໄປຈ້າງເຊົ່າເຕັນເຂົາອີກຊີ້ເນາະ. ແລ້ວພີ່ນ້ອງເອີຍ ມັດໜຶ່ງກໍຈະແມ່ນວ່າເຮັດໃຫຍ່ກະໂລກກະເດຍ. ອັນມັດກ້າຄົນງານເອງໄດ໋ນະ. ໂອ້ຍ ອຸດົມສົມບູນເນາະ ຄົນຂະໜາດຄົນອັນວ່າຄົນລົກກໍສົມບູນເດ້ເຮີ້ຍ. ດຽວຊິຂຶ້ນໄປໃຫ້ຄົນລົກກ້າກ່ອນ. ໂອ້ຍ ຂ້ອຍມັກຢູ່ແບບຊັ້ນນະ ຂ້ອຍມັກຄົນສົມບູນ. ມັກຄົນສົມບູນບໍ່? ເອີ. ຂ້ອຍບໍ່ມັກຄົນຂາດສານອາຫານຕິ. ບໍ່ ບໍ່. ອ້າວ ເມື່ອກີ້ນີ້ເວົ້າຫຍອກປ້າຢູ່ ມັດກ້າກໍຄືຄົນໂລດເນາະວ່າ ເຮັດອະປຸອະປິຢູ່ວ່າ ອະປຸອະປິ ມັນໜ້າລັກເດ້ພີ່ນ້ອງ ເຮັດອະປຸອະປິຢູ່ນະ. ໃຜກໍອັນຈ່ອຍກະແຍ່ງກະແຍ່ງ. ເຈົ້າຄືຄົນເດ້ຊະເຮີ້ຍ ເຈົ້າຄົນອະປຸອະປິເດ້ຊະ. ຄົນອະປຸອະປິຫັ້ນແຫຼະ ໜ້າລັກນະ. ເອີ ວ່າຄົນບໍ່ ນຶກວ່າກ້າອະປຸອະປິ. ໃຄລອກສະກູອະປຸອະປິຢູ່ວ່ານາງ. ຄົນຈ່ອຍກະແຍ່ງກະແຍ່ງນະ ມັນກໍຄືຄົນຂາດສານອາຫານເດ້. ຄົນກະປຸກະໜ້າລັກເດ້. ຄົນໄທກໍກະປຸກະປິເອງວ່າໜ້າລັກ ໜ້າລັກ. ໂອ້ຍ ປຸອະປິກະໜ້າຕາກະພໍເຂົ້າວັດເຂົ້າວາຢູ່ໄດ໋ເຮີ້ຍ. ເອີ ເຂົ້າວັດບໍ່ໄດ້ກະໂຢຕິມຶງເອີຍບໍ່. ຢ່າເວົ້ານະ ຈັກໜ້ອຍເຈົ້າຊິຖືກຂີ້ຕົມໂພະໄດ໋ນີ້. ແມ່ນແລ້ວ. ຊິໄດ້ມາເອົາຫຍັງນະ. ເຂົ້າວັດເຂົ້າວາກໍບໍ່ເຂົ້າຫຼາຍເດືອນແລ້ວ. ຄຳຜົວເວົ້າວ່າຂີ້ຮ້າຍນີ້ໂຄດສູນເລີຍນີ້. ແມ່ນແລ້ວ ໄດ້ສູນໂລດມາກ່ອນໝູ່ຕິ. ຂີ້ຮ້າຍເອົາເຮັດຫຍັງຫັ້ນນະ. ຕອນຍັງໃໝ່ເດ້ ທາງຊິເປັນຫ້ອມບໍ່. ເອີ ດີເນາະ ທາງຄົນອື່ນຊ່ວງບໍ່ໄດ້ຢາກຮ້າຍເດ້ ຄຳຜົວຊ່ວງນີ້ ໂອ້ ຢາກຮ້າຍເດ້. ວ່າແຕ່ກີ້ຂ້ອຍກໍຄືບໍ່ໄດ້ອັນ ໃສ່ອັນຂ້າມເງາະປ່າໄວ້ນະວ່າ. ໂຊໂລດຕິ ຕົວຈິງໂລດວ່າ. ເອີ ງາມແບບທຳມະຊາດແລ້ວ ພໍ່ແມ່ປັນໃຫ້. ລູກສອງແລ້ວມັນກໍຂີ້ຮ້າຍແດ່ແຫຼະເຮີ້ຍ. ຈຳໄດ້ເມຍງາມກໍຫາເງິນມາໃຫ້ເສີມສວຍຄືໝູ່ຕິ ເຫັນບໍ່ ເຂົາເຈົ້າລູກເມຍເຂົາງາມນະ ເສີມແປ້ງແຕ່ງດັງງາມ ໜ້າທາງຫຼັງຄົມ ເຈົ້າໂດດກົ້ມລົງແຕ່ດິນ. ຂ້ອຍເອົາແລ້ວບໍ່ເສັ້ນຕອກກີ້ນີ້? ຈັກນຳເດີບາດນີ້ ຂ້ອຍກໍບໍ່ໄດ້ມີໄປບິນນຳເຈົ້າໄດ໋ບາດນີ້. ເນາະ. ເອີ ຄົນງາມເພິ່ນບໍ່ລົງແລ້ວ. ຫຍັງເຂົາເອີ້ນ ATM ບໍ່ຫຍັງ? ໃບເຊັກເງິນເຮຍ ໃບເຊັກເງິນ ໃບລະຫັດ ແຕ່ວ່າລະຫັດບໍ່ມີກໍຄືວ່າທຳງານຟຣີ. ກິນນ້ຳເຢັນກ່ອນບາດນີ້ ຂີ້ໂຕນເດ້ເຮີ້ຍ ຫອບຂຶ້ນໃຫ້ໄດ້ມາມ່າໃຫ້ລູກພຸ້ນ. ໂອ້ຍ ຂີ້ໂຕນເດ້. ອ້າວ ມື້ແລງນີ້ນອນຫຼັບຝັນດີຖືກເລກນີ້ແມ່ເນາະ ພໍໄດ້ຊື້ນ້ຳກ້ອນນ້ຳເຢັນກິນນີ້ ແມ່ນບໍ່? ໂອ້ຍ ຈະຊິເວົ້າຊີ້ແດ່ບາດນີ້ ມາຊ່ອຍຂ້ອຍອີກກວ່າຈັກມື້ ແນ່ຍັງຫຼາຍຊ້ຳ. ເອົາ ຂ້ອຍຖືກ ຂ້ອຍຊິບໍ່ມາ ຖືກສາມໂຕກໍຊິໄປເສີມຫູດັງ ຊິໄປເສີມຄິ້ວ ຊິໄປເອົາເງິນມີກນຳໜ້າອອກ. ນ້ຳຮ້ອນເດ້ ຮ້ອນຢູ່ນະ ຊ່ວຍໄປຖູອອກນຳ. ສາມໂຕ 1000 ກີບໄດ້ຫັ້ນຕິ. ສາມໂຕ 1000 ກີບກະພໍໄດ້ແຕ່ເປັນເພິ່ນດຸກັນສັກສອງສາມຫໍ່ເບິດແລ້ວ. ໂອເຄ ຂອບໃຈ ຂອບໃຈເນາະ ໃຈລະ ຈັບດີໆ ຂອບໃຈມືກ້ອງເຮົາກະພຸ້ນນະ ປຸຕິມັນໜ້າຮັກແບບວ່າຍ່າງລົງມາສຽນຍ່ອງແຕ່ລາວພີ່ນ້ອງເອີຍ ໃຫ້ລາວຂຶ້ນຫາບກ້າວລົງມາ ເຫັນລາວແບບຊີ້ກໍເລີຍວ່າ ໂອ້ຍ ລາວນັ້ນທັງຂີ້ຂົນກ້າບໍ່ເມື່ອຍຫັ້ນນະ. ໂອ້ ເຮັດໂທລະສັບຂ້ອຍຕົກນ້ຳ ຂ້ອຍກະ ໂທລະສັບກະແຮງບໍ່ໄດ້ແມ່ນລຸ້ນກັນນ້ຳຢູ່ຕິ. ຈັກສັ່ນຫຍັງຢ່າເນາະ ຂຶ້ນໄປເລີຍ ໃຜຍ່າງໄວບາດນີ້ ຂຶ້ນໄປເອົາກ້າພຸ້ນ ຕະກ້າກະພຸ້ນ ຢູ່ຕົ້ນພ້າວພຸ້ນ. ມັນບໍ່ແມ່ນຫຍັງດອກ ມັນເມື່ອຍອັນນີ້ພີ່ນ້ອງເອີຍ ມັນເມື່ອຍອັນຍ່າງ ມັນໂລມ ນາເພິ່ນ ນາບຸງນາທາມເນາະ ເລື່ອງບຸງທາມກໍຈົນຢ້ານ. ອ້າວ ທີ່ເພິ່ນຕັ້ງຊື່ວ່ານາໂຄກ ຍ້ອນວ່າ ຢ້ານແບບວ່າ ເພິ່ນຢາກໃຫ້ນ້ຳຢ້ານຫັ້ນນະ ວ່າ ໂອ້ຍ ມັນໂຄກ ມັນແຫ້ງ ມັນແລ້ງ ແລ້ວບໍ່ຕ້ອງໄປໃກ້ຫັ້ນນະ. ຖ້າຊິເວົ້າກໍແບບວ່າ ຄືຄົນກໍຢ່າແບບວ່າມັກພະໂລຫັ້ນນະ ອັນນີ້ມັນບໍ່ຢ້ານເນາະ ບໍ່ໄດ້ຢ້ານຊື່ຈັກນີ້. ຕົກມາສອງບາດນີ້ ຈັກມາແຕ່ໃສນ້ຳນະ. ເວົ້ານາໂຄກລະຢ້ານໂລດຕິ. ພໍ່ແມ່ເພິ່ນນານ້ຳຖ້ວມຄາວໂບລານແຕ່ກີ້ພີ່ນ້ອງເອີຍ ຖ້ວມຄັກຖ້ວມແນ່ໂລດ ມານັ່ງຄິດນອນຄິດວ່າຊິຕັ້ງຊື່ໃຫ້ແນວໃດເດ້ ເພິ່ນວ່າ ຊິແບບວ່າຕັ້ງຊື່ແກ້ເຄັດຫັ້ນນະ ເລີຍຕັ້ງຊື່ໃຫ້ວ່ານາໂຄກ ນາໂຄກຫັ້ນເປັນນານ້ຳຖ້ວມພີ່ນ້ອງເອີຍ. ກະເພິ່ນກະນາບຸງນາທາມກະ ມັນແບບວ່າເປັ່ງນ້ຳບໍ່ຕົກເນາະ ເພາະວ່ານາມັນສະເໝີກັນເບິດທີບເດ້ນີ້ ນາສະເໝີກັນເບິດທີບ. ເຮົາບັດກ້ອຍຄອງ ກ້ອຍຄອງພັດຕ້ອງຜ່ານໄຮ່ຜ່ານນາຄົນນີ້ກໍປະມານສາມສີ່ເຈົ້າພຸ້ນ ຈັກເພື່ອຊິລົງຮອດຫ້ວຍນີ້ກະ ອັນນີ້ກະກ້ອຍແຕ່ພີ້ນີ້ຈົນລົງຮອດຫ້ວຍພຸ້ນ ຫ້ວຍໃຫຍ່ເລີຍ 500-600 ເມັດບໍ່ ພຸ້ນ ມັນກະຊິມົນຊິຫຍັງແນ່ເນາະ ທາງໄປກະມັນກະຊິໄຫຼບໍ່ສະດວກ ຄືອັນເຮົາເປັ່ງລົງຈໍ້ໆເດ້ ເພື່ອມັນຊິຍຸບນີ້ກະ ໂອ້ ລະດັບ 10 ມື້ພຸ້ນແຫຼະ ຈັ່ງເຫັນປາຍ. ອັນນີ້ກໍເລີຍວ່າມາຊ່ອຍເພິ່ນພີ່ນ້ອງເອີຍ ມາຊ່ອຍດຶບ ຢາກໃຫ້ເພິ່ນວິດໄວໆ ຊ່ອຍແດ່ກໍຕ່າງຫາເງິນໃຊ້ແດ່ຫັ້ນແຫຼະ ແມ່ນ ຫາຊື້ກາເຟນຳແດ່ແຫຼະ ເຮັດຈັ່ງໃດຊະ ກໍຄົນມັນມັກ ມັນມາຕິດ. ດຽວຖ້າຕິດຕາມຕອນສະຫຼຸບກັນເນາະພີ່ນ້ອງເນາະ ມື້ນີ້ວ່າຊິໄດ້ສ່ຳໃດ ດຽວໄປຕິດຕາມກັນຕໍ່ທາງພຸ້ນແຫຼະ ບັດສະຫຼຸບພຸ້ນເນາະ. ຕອນນີ້ກຳລັງຍ່າງຂຶ້ນຕອນນີ້ພີ່ນ້ອງເອີຍ ລອກກະເດຍເນາະ ໂອ້ຍ ລົມສະເພາະແຕ່ນ້ຳອະ ແນມເຫັນຢູ່ຂີ້ດິນ ແຕ່ວ່າຢຽບລົງໄປນະ ລົມດີເຄິ່ງໜ້າແຂ້ງ ຕົມໂຄນ. ໂອ້ ນ້ອງບິວຕີ້ກັນຢູ່ພຸ້ນ ສ່ຳແມ່ນານຂຶ້ນມານີ້ ຊິລຸຍລົງໄປຫາແມ່ເດ້ ເພິ່ນວ່າ ລົງໄປພໍດີຂີ້ຕົມເຄິ່ງແອວລູກເອີຍ ລົງໄປຫາແມ່ພໍດີໄດ້ຂີ້ຕົມເຄິ່ງແອວນະ ກະໄປບໍ່ເປັນແລ້ວ. ຂຶ້ນບາດນີ້ ຂຶ້ນໄປເຊັກໄປນັບ ເອີ ອາຍ ຮອດແລ້ວ ຮອດຄັນແລ້ວ. ໂອ້ໂຫ ໄປພຸ້ນ ແມ່ຊິມາຍ່າງພີ້ ເລາະເອເດຍແທ້ນີ້ເນາະ. ດົກອະໄລ ມືດແຮງແລ້ວເຈົ້າ ຕອນນີ້ມັນກະຄ່ຳແລ້ວຕອນນີ້ເນາະ. ດີເພິ່ນລ້າງຂີ້ຕົມຂີ້ແຕມ ເລືອດວິວອອກເປັນຫຍັງລະລູກ? ເລັບ ເລັບມາແຕ່ໃສ? ອ້າວ ເລັບອອກ. ໂອ້ໂຫ ເປັນຫຍັງອັນນີ້? ຢ່າມັນດອກ. ໂອ້ຍ ເລັບງາມ ເລັບຂີ້ລ້າຍອອກ ມີແຕ່ເລັບງາມ. ເອີ ເລັບງາມໄດ້ ບັດນີ້ແດງກໍເຕັມຢູ່ນະ ເບິ່ງຫາ. ມີແຕ່ເລັບງາມເດ້ລູກ. ໃຜວ່າບໍ່ຂຶ້ນນະ ຂຶ້ນ ຂຶ້ນ ຂຶ້ນໄປ. ບໍ່ຂຶ້ນນະ. ບໍ່ຫາຍລູກ ຂຶ້ນຢູ່ ຂຶ້ນຢູ່. ເລັບຄົນງາມນະ ເຫັນບໍ່ ເລັບຄົນງາມນະ. ເລັບຄົນງາມມາໄດ້ນະ ສວຍໆ. ນັ້ນແຫຼະ ດິນຂີ້ຕົມຫຼາຍເນາະ ຈົກຂີ້ຕົມຫຼາຍໂລດ ເລັບຈົນອອກ. ເອີຍ ໃຜໄດ້ຊິເວົ້າວ່າເລັບບໍ່ອອກນະ ຊິອ່ອນແທ້. ຊ່າງເປັນແທ້ ບິວຕີ້ນີ້ບໍ່? ມາເກັບໄວ້ ເອີ ແມ່ນດີເດ້ພີ່ນ້ອງເອີຍ ເລັບອອກນະ ເລັບອອກໄດ໋ ເລັບອອກເບິດພະເລີງໂລດໄດ໋ ມັນຊິປົ່ງ. ມາຫາປ້າເດ້ ປ້າເອົາເລັບຂີ້ລ້າຍໄດ້ອອກເນາະ. ເອີ ມັນວ່າ ເນາະ ໂອ້ຍ ກະບາບລູກເດ້. ເລັບຂີ້ລ້າຍອອກ ມີແຕ່ເລັບງາມ. ເອີ ເລັບຂີ້ລ້າຍອອກລູກ ເລັບຂີ້ລ້າຍອອກ ບັດນີ້ຊິເລັບງາມ. ບັດນີ້ນະ ເມື່ອບໍ່ແລງໃສ່ຢາໃຫ້. ລະ ແນ່ລູກຢ່າຫຼິ້ນຕົມເດີ ບັດນີ້ລູກເດີ. ໂອເຄ ບໍ່ຕ້ອງຫຼິ້ນຕົມລູກຫຼາຍ ພໍ ພໍລູກແມ່. ນີ້ ອັນແລກແມ່ບອກວ່າຢ່າຫຼິ້ນດິນຫຼາຍ ແມ່ເວົ້າຢູ່ ຫຼິ້ນແດ່ ພັກຜ່ອນ ພັກຜ່ອນກ່ອນມື້ນີ້ ແມ່ນ້ອງວິທຳໄປໄດ້ 35 ມັດ. ໂອເຄລູກ ດຽວເອົາເງິນກ່ອນ ປ້າຊິໃຫ້ເງິນນີ້ນະ ເປັນເງິນກໍຢູ່ 70 ພັນກີບພີ່ນ້ອງເອີຍ ລົງຄາບໜຶ່ງເນາະ. ໂອ້ ຂະໜາດເລີຍ ຮ້ອນ ເລື່ອງຄວາມຮ້ອນນີ້ເສັງໄດ້ທີໜຶ່ງເລີຍ. ເຮີ້ຍ ກະແຈນະເກີ້ຍ ກະແຈນລູກກິນສົ້ມນະ. ຈະກິນສົ້ມອີກບໍ່ ຄ່ຳແລ້ວກະ ໂຍມ ຄ່ຳແລ້ວ ລູກເປັດກະງາມມາດີເນາະ. ສະບາຍດີປ້າລຸງເນາະລູກ. ໂອ້ ບໍ່ເປັນຫຍັງ ເລັບງາມລູກເອີຍ ບັດນີ້ອອກລູກ ມັນຍັງຊິອອກຢູ່ ເລັບງາມໂຕນີ້. ບັດນີ້ບໍ່ຕ້ອງດິນຕົມເດີ ບັດເດີ ຕ້ອງດິນຕົມ ບໍ່ຕ້ອງດິນດິນນະລູກເດີ. ຮະ? ເອີ ກະດູກກະມັນຍັງຊິປົ່ງຢູ່ລູກເອີຍ ກະດູກ ແມ່ນ ມັນກະຊິປົ່ງຢູ່ລູກຫຼາຍ. ດຽວກະຊິປົ່ງ ບັດນີ້ຢ່າພາກັນດິນດິນດິນຕົມເດີ ບັດເດີ. ໂອເຄເນາະ ພີ່ນ້ອງເນາະ ຄລິບນີ້ກະຊິຂໍຈົບໄວ້ສ່ຳນີ້ກ່ອນເດີເນາະ ພີ່ນ້ອງເນາະ. ມື້ອື່ນຈັ່ງວ່າກັນໃໝ່ ຄ່ອຍຄ່ຳຍາມແລງແຫຼະບັດນີ້ ດຽວພົບພໍ້ກັນມື້ອື່ນ ວ່າຊິໄດ້ມາຫຼືບໍ່ໄດ້ມາເນາະ. ຄລິບນີ້ກະໄປແລ້ວເນາະ ຂໍກ່າວຄຳວ່າສະບາຍດີ ສະບາຍດີເບິດຄູ່ທຸກຄົນ.